ຍັງເດ້ນະ. ຊື້ຫຍັງເນາະໃບເຕີຍ? ກະແຈ. ໄປຊື້ໜ່ວຍໃຫຍ່ແທ້ນະ. ຢ່າເພິ່ງ ປິດກ່ອນດູໂທລະສັບຫັ້ນ. ຢ່າເພິ່ງໄປ ຍ່າງມາບໍ່ນີ້? ຍ່າງ. ຮະ? ຍ່າງມາ. ມາແຕ່ດົນແຫຼະ ມາຊື້ກະແຈນີ້? ແມ່ນ. ໂອ້ ໃຜຢູ່ເຮືອນເຈົ້າ? ມ່ວນ ໄອ້ມຸກ ແລະ ໄອ້ນິວ. ໄອ້ນິວລາວເຂົ້າໄປແຕ່ດົນແລ້ວ. ເຂົາເຂົ້າໄວ້ບ້ານໝູ່. ອໍ ຈະເມືອເຮືອນບໍ່ບັດນີ້? ໄປເມືອນຳອ້າຍ ອ້າຍຊິມາສົ່ງໄປ. ຫັ້ນນະແມ່ ເອົາ ສົ່ງນ້ອງໃບເຕີຍພີ່ນ້ອງເອີຍ ຈະໄປຊື້ກະແຈນີ້. ອາຍໄປຊັ້ນນະ ຕິດໜ້າມາໃຫ້ FC ໄປກວ່າ ແມ່ນແນວອາຍເນາະ. ຮະ ບໍ່ແມ່ນແນວອາຍ ແມ່ນຊິອາຍໄປຊັ້ນເນາະ. ອ້າວ ພີ່ນ້ອງເອີຍເນາະ ບັງເອີນເຈີຢູ່ນ້ອງໃບເຕີຍພີ່ນ້ອງເນາະ ຈັກເພິ່ນມາຊື້ສັງ. ຊື້ຫຍັງເດ້ນະ? ຊື້ຫຍັງເນາະໃບເຕີຍ? ກະແຈ. ໄປຊື້ໜ່ວຍໃຫຍ່ແທ້ນະ. ຢ່າເພິ່ງ ປິດກ່ອນດູໂທລະສັບຫັ້ນ. ຢ່າເພິ່ງໄປ ຍ່າງມາບໍ່ນີ້? ຍ່າງ. ຮະ? ຍ່າງມາ. ມາແຕ່ດົນແຫຼະ ມາຊື້ກະແຈນີ້? ແມ່ນ. ໂອ້ ໃຜຢູ່ເຮືອນເຈົ້າ? ມ່ວນ ໄອ້ມຸກ ແລະ ໄອ້ນິວ. ໄອ້ນິວລາວເຂົ້າໄປແຕ່ດົນແລ້ວ. ເຂົາເຂົ້າໄວ້ບ້ານໝູ່. ອໍ ຈະເມືອເຮືອນບໍ່ບັດນີ້? ໄປເມືອນຳອ້າຍ ອ້າຍຊິມາສົ່ງໄປ. ຫັ້ນນະແມ່ ເອົາ ເອົາ ພີ່ນ້ອງເອີຍເນາະ ດຽວມາສົ່ງນ້ອງໃບເຕີຍເພິ່ນກ່ອນພີ່ນ້ອງເອີຍ ພໍດີວ່າບັງເອີນມາຊື້ກະແຈບໍ່? ຖ່າຍກະໄດ້ໜ່ວຍ 10 ພັນ. ຂ້ອຍຊື້ນ້ຳປັ່ນ ຊື້ດອກ. ມາພີ່ນ້ອງເນາະ ນີ້ ສົ່ງນ້ອງໃບເຕີຍພີ່ນ້ອງເອີຍ ຈະໄປຊື້ກະແຈນີ້. ອາຍໄປຊັ້ນນະ ຕິດໜ້າມາໃຫ້ FC ໄປກວ່າ ແມ່ນແນວອາຍເນາະ. ຮະ ແມ່ນແນວອາຍ ແມ່ນຊິອາຍໄປຊັ້ນເນາະ. ຈະຍ່າງອອກໄປແຕ່ເຮືອນພີ້ ໄປຮອດຕະຫຼາດແດງ ຈະໄດ້ຍິນສຽງຫຼືບໍ່ແຫຼະ? ທີ່ນີ້ມາແຕ່ເຮືອນລຸງອາດ ທີ່ນີ້ນາຍໄປລ້າງລົດ ລ້າງລົດບໍ່? ລົດມາທາງເຮືອນເພິ່ນເນາະ. ໂທ້ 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 ລົດຫາກະລ້າງມາ ບໍ່ໃຫ້ຢຽບຂີ້ຕົມເດ້. ເອົ້າ ຈອດ ອໍ ບ່າວວັນໄຊໄປຮັບເມຍນ້ອຍເພິ່ນ ພີ່ນ້ອງເອີຍເນາະ. ໂອ້ ໂຕ ເຈົ້າໄປແອບຫຼິ້ນກິກບໍ່? ໄປຫຼິ້ນຜົວເຂົາບໍ່? ບໍ່ ບໍ່ ເຈົ້າໄປຫຼິ້ນກິກບໍ່? ພີ່ນ້ອງເອີຍເນາະ ຕາຍ. ເຈົ້າໄປຫຼິ້ນເມຍນ້ອຍບໍ່? ຮະ? ເຈົ້າຫຼິ້ນເມຍນ້ອຍບໍ່? ເຂົາໄປແລ້ວ. ຮະ? ບໍ່. ໂອ້ຍ ຂ້ອຍຄິດວ່ານ້ອງໄປໃສເຈົ້າເນາະ ພານ້ອງໄປເນາະ. ບໍ່ແມ່ນ ຂ້ອຍເລີຍນັ່ງຖ້າຢູ່ ຕາຍ ພີ່ນ້ອງເອີຍເນາະ. ເຫັນນ້ອງເພິ່ນໄປຊື້ກະແຈກີ້ນີ້ແຫຼະ ຫຍອກກັນພີ່ນ້ອງເອີຍ. ພໍດີເຫັນເພິ່ນຍ່າງມາ ກໍເລີຍເອົາເພິ່ນມານຳເລີຍ. ໂດຍ ໂດຍ ໂດຍ. ແຕ່ມາຮອດແຕ່ດົນເລີຍ? ຮອດເຫິງເຕີບແລ້ວ ຖ້ານ້ອງເພິ່ນ. ໂອ້ຍ ເມື່ອຍເດ້ພີ່ນ້ອງເອີຍ. ເມື່ອຍຫຍັງຫັ້ນນະ? ເມື່ອຍແລ່ນກີ້ນີ້ແລ້ວ. ເຈົ້າແລ່ນເຮັດຫຍັງຫັ້ນນະ ໃບເຕີຍ? ບໍ່ ໂອ້ຍ ຕາຍ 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 ພີ່ນ້ອງເອີຍ. ມາ ເອົາ ເອີຍເນາະ ສະບາຍດີເດີ ບ່າວນິວ. ແລ່ນຫຍອກນ້ອງເພິ່ນ ພີ່ນ້ອງເອີຍ ກໍໄດ້. ໃສວ່າຊິເຂົ້າສະຫວັນ? ວ່າຊິໄປຢູ່ ບໍ່ມີໝູ່ໄປນຳນີ້ນະ. ປ່ຽນໃຈແລ້ວບໍ່? ຍັງ ຍັງ. ແຄ່ວ່າປ່ຽນໃຈບໍ່ໄປແຫຼະ. ແລ້ວຍັງວ່າຊື້ກະແຈກໍຊື້ໜ່ວຍໃຫຍ່ກໍໄດ້ ຊື້ກະແຈກໍ ຊື້ໂຕອັນ ເວລາເຮົາລັອກເລີຍ ບິດລູກມັນ ຈຳລືມລູກ. ໃຊ້ເບິ່ງດູນ້ອງໃບເຕີຍ ກະແຈຈະຊື້ຫາ ເອົາເບິ່ງດູ. ໃຫ້ເອົາຜີກວ່າຢ້ານສັງອັນນີ້ເນາະ. ປ້າ ປານຄົນບໍ່ເຄີຍເຫັນກັນ. ໂອ້ຍ ໜ່ວຍກະແຈກະຢ້ານເຂົາງັດບໍ່ໄດ້ບໍ່? ສະບາຍດີ. ໂດຍ ສະບາຍດີ ສະບາຍດີເນາະ ສາວມຸກກັບສາວນວນ. ໂດຍ. ລອງຢູ່ບໍ່ ຈະຊື້ກິນ ເຈົ້າກໍຂາຍບໍ່ໄດ້ຊ້ຳປະຈັກ. ອ້າວ ຊື້ກະແຈໄປຈັບເອົາເລີຍ ເຈົ້າເອົາຈ່າຍເງິນມາເລີຍ. ເທົ່າໃດ? ເອີຍ. ເອື້ອຍບອກວ່າຊື້ເອົາໂຕອັນລູກມັນນັ້ນ ເວລາລັອກນະ ອັນລູກບິດນັ້ນ. ມັນຈັ່ງບໍ່ລືມລູກ. ອັນນີ້ເພິ່ນວ່າ ເອົາອອກບໍ່ເປັນ ເຂົາວ່າ ອ້າວ ໃຊ້ໃຫ້ອັນນີ້ເອົາອອກໃຫ້ດູ. ໃຊ້ນ້ອຍຢູ່ເດ້. ໄດ້ບໍ່? ພະຍາຍາມ. ໃຊ່ ບໍ່ມີສັນຍານຕອບຮັບ. ຫາຍ ງຽບກິບ ສັນຍານຫາຍ. ບໍ່ໄດ້. ເອົາມາພີ້ເບິ່ງ ມາ. ໂອ້ຍ ເອົາໄອ້ນິວ ເອົາອອກໃຫ້ນ້ອງເພິ່ນແດ່ນີ້ ເອົາ. ກັດເດີ. ເອົາພີ້ ພີ້ ເຮົາເບິ່ງໄອ້ນິວລອງອອກນີ້. ດອກກະແຈກັນເດ້ເນາະ. ອາຍບໍ່? ເອີ ອາຍກັນພີສັງບັດນີ້ເນາະ ບໍ່ໄດ້ມາຫາມື້ດຽວດຶງອາຍກັນເລີຍ. ເອີ້ນຂີ່ລົດກໍບໍ່ຢາກຂີ່ນຳ ບາງທີນີ້ ໂອ້ຍ ນາງໃບເຕີຍ. ເມຍເຂົາຕີນຳ. ຂ້ອຍບໍ່ພາເຈົ້າໄປຂາຍດອກ. ຄົນໃນໂລກຊົບຈົນແນມ ໂອ້ຍ. ຄົນໂລກຊົບຈົນແນມ ແນມຫຍັງ? ເອີ ບໍ່ໄດ້ຊ້ຳ. ມັນຊິເປັນອັນ ເປັນຈັ່ງໃດ? ມັນກໍບໍ່ຢືດບໍ່ຢັດເລີຍ. ເຈົ້າກໍຂຽນມາ ເອີ ຂຽນຢູ່ ຂຽນບໍ່ໄດ້. ເຈົ້າຊິອອກຜິດທາງບໍ່ຈັກ. ອ່ະ ພີ່ນ້ອງເນາະ ມື້ນີ້ກໍມາສອນວິທີແກະກະແຈເດີພີ່ນ້ອງເດີ. ໂທ້ ນ້ອງໃບເຕີຍເຮັດງາມອີ່ຫຼີມື້ນີ້ເນາະ ໃນຊຸດງາມເລີຍ. ປາໂທ້. ຍິ້ມໃຫ້ຄັກກ່ອນ. ຍ້ອງວ່າງາມ. ໃຊ້ເງິນນະ ມາໄດ້ແມ່ຂາຍ້ອງ ຂາຍ້ອງມາໄດ້ແມ່. ເກີບໃໝ່ເດ້ ເກີບກໍໃໝ່ ມີແຕ່ຂອງໃໝ່ເບິດເລີຍເນາະ. ໃໝ່ເບິດຮ່າງກາຍ. ໂອ້ຍ. ງາມແລ້ວ ບັດນີ້ເປັນສາວແລ້ວ ຈັກໜ້ອຍກໍເນາະ ອີກ 2 ປີກໍສາວເຕັມໂຕແລ້ວບາດນີ້. ເດ້ ບໍ່ໄດ້ຊ້ຳບໍ່? ຢ້ານແຕ່ເຂົາບໍ່ງັດກະແຈກໍໄດ້. ກໍປັ່ນປະຕູບັນດຽວກໍອອກຄືເກົ່າ. ໄດ້ເສີຍເນາະ. ເອົາໄປເຮັດເອົາ ແປງເອົາ. ໜ່ວຍເກົ່າມັນເປັນຫຍັງຫັ້ນນະ ນ້ອງໃບເຕີຍ? ເຮົາທຸບມັນ. ໜ່ວຍເກົ່າທຸບມັນ. ໄດ້ບໍ່ພະລານ? ຮະ? ໄດ້ບໍ່ພະລານ? ຊວນຂ້ອຍນີ້ ຕອນນີ້ ເດ້ ທາງເອື້ອຍເພິ່ນກໍຢາກໄປນີ້. ໄປມື້ນີ້ ໄປມື້ນີ້ແຫຼະ. ຕອນນີ້ນີ້ ຕອນນີ້ແຫຼະ. ໂອ້ ໄປດ່ວນແທ້ເນາະ. ໄດ້ບໍ່? ໄປຫາສາວພອນເທົ່າໃດ? ເຈົ້ານັ້ນແຫຼະ. ຮະ? ສະຕັອບລະ. ບໍ່ໄດ້ສະຕັອບແລ້ວ ຖ່າຍແລ້ວ. ໃຫ້ຂ້ອຍຊວນມື້ເຊົ້ານີ້ລະບໍ່ໄປ. ຂ້ອຍເມື່ອຍເຊົ້ານີ້. ເອີ ດຽວນີ້ເຊົາເມື່ອຍແລ້ວ. ນອນເດິກມື້ຄືນນີ້ ມື້ຄືນນີ້ພີ່ນ້ອງ ວັນເກີດ ອັນນັ້ນແລ້ວ. ຮ່າງກາຍພ້ອມເດີນທາງແລ້ວເບິ່ງ. ພ້ອມແລ້ວ. ຄືນນີ້ບໍ່ນອນເດິກຕິ ນອນແຈ້ງ. ບໍ່ເດິກ. ເອີ ນອນແຈ້ງ. ວັນເກີດກໍບໍ່ຊວນນ້ອງໃບເຕີຍເລີຍ ໄປຈັກນ້ອງໃບເຕີຍ. ຊວນຄືນນີ້ ຊວນຈັ່ງໃດ? ຊວນຢູ່ບໍ່? ໄປຢູ່ບໍ່ນ້ອງໃບເຕີຍກະ? ບໍ່ໄດ້ໄປ. Happy birthday. ເອີ. ຮະ? ລໍໃຫ້ສົ່ງຄລິບວັນເກີດມາກໍບໍ່ສົ່ງ. ເພິ່ນ ຮຽບຮ້ອຍແລ້ວ ໄປແລ້ວເນາະ. ເອີ ໃຈ ຮະ? ເຈົ້າຫັ້ນ ເຈົ້າເຮັດຄລິບຫຍັງຫັ້ນ? ຮະ? ໂອ້ໂຫ ຈະເຈັບທ້ອງຄືນນີ້ຫະ. ເຮັດຄລິບຫຍັງ? ເອີ ແລ້ວຈະຮູ້ດອກ ແລ້ວຈະເບິ່ງ. ຄລິບໂຕເຈົ້າໃສ່ເສື້ອຜູ້ຍິງເດ້ ສົ່ງໃຫ້ເບິ່ງຢູ່. ເອີ ໝົດຄືນສົ່ງຫາຂ້ອຍ ຂ້ອຍຈະປິດການແຈ້ງເຕືອນໄວ້. ເອີ ມີແຕ່ຄົນໄດ້ໂທລະສັບໃໝ່ເນາະ. ເອີຍ ຄົນບໍ່ ເຄີຍ ຂ້ອຍສົ່ງຄລິບມາ ເຈົ້າບໍ່ສົ່ງ. ເພິ່ນປ້ອນເຄ້ກໝູ່ ປ້ອນຂ້ອຍຄຳບັກໃຫຍ່. ໂອ້ຍ ຈະໄປທ່ຽວ ເຮົາຮັບຄລິບເບິດລະ ເຮົາຫະ ໂທລະສັບເຮົາເຕັມຢູ່. ຫຶ? ອັດໄວ້ເບິດ. ໂອ້ຍ ຫວັງຄວາມຈຳມັນເຕັມເດີ ໄວເດີ. ເອົາແຕ່ຄລິບ ເອົາໂຕມັນຈຳເປັນ ຄລິບມັນບໍ່ຈຳເປັນກໍຢ່າໄປເອົາ ຄືບ່າວນິວ ເຮົາບໍ່ໄດ້ຈຳເປັນດອກຫັ້ນນະ ເອົາເຮັດໄປຊ່າງ. ເອີ ສົ່ງຫາຕະຫຼອດ 24 ຊົ່ວໂມງບໍ່? ໝົດຄືນ. ອັນນີ້ ໂອ້ຍ ຢາກຢ້ານແດ່ກໍສົ່ງໄປແລ້ວ ບໍ່ມີວຽກເຮັດເດ້. ຢ້ານແດ່. ໂອ້ຍ ບໍ່ມີວຽກເຮັດກັນ ເມື່ອຍສົ່ງແລ້ວເຮົາກໍອັນນັ້ນ ນອນເບິ່ງຢູທູບ ນອນເບິ່ງຊ່ອງບ່າວນິວ. ເອີ ສັນຍານບໍ່ແຮງ ເບິ່ງບໍ່ໄດ້. ເປັນຫຍັງຊິບໍ່ໄດ້ ເບິ່ງຈັກ 10 ຄລິບ ຄລິບລະ 10 ຮອບ. ໄປຊະ ຂຶ້ນໄປລວມກັນນີ້ຢູ່ເທິງປະ ຈັກໜ້ອຍໜຶ່ງພີ່ນ້ອງເນາະ. ເຈົ້າຖ່າຍແລ້ວບໍ່ນິວ? ຍັງ. ຍັງບໍ່? ເອີ ດຽວຂ້ອຍຖ່າຍກ່ອນເດີຊະເດີ. ກ່ອນເຮົາຈະໂທຫາລາວ ເຮົາເຫັນລາວຈອດຢູ່ກົກໄມ້ຊຳຊາ. ເອີ ລາວຈອດເຮັດຫຍັງຫັ້ນນະ? ບໍ່ຮູ້ລະ ລາວໂທຫາ. ໂທຫາຂ້ອຍເດ້. ເວົ້ານະຜູ້ສາວເນາະ. ອ່ະ ໄປໃສ ຂຶ້ນມາພີ້ນ້ອງໃບເຕີຍ. ອຶບ ອໍ ໂທ້ ເຮືອນກໍມີແຕ່ຂີ້ດິນອັນນີ້ ປັດຢູ່ບໍ່ອັນນີ້ຫະ? ປັດ. ໂອ້ຍ ຂຶ້ນມາພີ້ ຂຶ້ນມາພີ້ ຂຶ້ນມາປັດເຮືອນແດ່ໂດນີ້. ປ້າ ມີແຕ່ຂີ້ດິນໃບເຕີຍເອີຍ. ໂອ້ ເຕັມຢູ່. ເກືອບທີ່ໂຕໃດເຮົາແພງ ເຮົາກໍເອົາຂຶ້ນນຳໄດ້. ຮະ? ໂອ້ ເປື້ອນເບິດແລ້ວເຮືອນຊານຮະ. ພີ່ນ້ອງເນາະ ສັງກະສີຕອກມີຢູ່. ປັດອອກມາ ປັດອອກມາ ປັດດີໆ. ໂອ້ຍ ໂອ້ ພີ່ລູກວ່າມີແຕ່ຂີ້ດິນອັນນີ້. ເຮົາເກີບຂຶ້ນມາ ກະລ້າງຕີນກ່ອນລະວ່າ ກ່ອນຊິເອົາຂຶ້ນເຮືອນຂຶ້ນຊານ ເຮົາກະລ້າງກ່ອນເກີບກະ. ໃສ່ຂຶ້ນມານີ້ມັນກະ ເກີບໂຕໃດເຮົາແພງເຮົາເອົາຂຶ້ນມາ. ມີແຕ່ເກີບໂຕນີ້ເຮົາແພງ. ໂຕໃດແພງແລ້ວຂຶ້ນມາໄວ້ເທິງ. ໂຕໃດບໍ່ແພງແລ້ວຖິ້ມໄວ້ອັນຕາລ່າງ. ປັດແມ່ພີ້. ໂອ້ຍ ປັດດີໆເດີ ປັດເຮືອນນະ. ອັນນັ້ນເພິ່ນເອີ້ນວ່າປັດພໍມັນແລ້ວຊື່ນະ. ໂອ້ຍ ມັນມັດເສື້ອເດ້. ໄດ້ຈອກງາມອີກເນາະ. ປ້າ ໄດ້ຄົບຊຸດເລີຍ. ກະເປົາກໍປົດກ່ອນເລີຍ. ປົດບໍ່ໄດ້ບໍ່ກະເປົາ? ຂອງສຳຄັນຢູ່ນີ້. ອໍ ມີແຜນຈະລັກເງິນແລ້ວບໍ່? ແມ່ນໆ ກຳລັງຊິວາງແຜນໄວ້. ໄດ້ແລ້ວບໍ່? ເອີ ຮ້ອນແລ້ວເນາະ. ເຮັດໄດ້ ອັດເຂົ້າໄວ້ ບັດນີ້ອອກມາເຈົ້າຫາ. ເອີ ອັດເຮົາ. ເບິ່ງກ່ອນ. ໂທ້ ເຄື່ອງຂອງເນາະ. ອ່ະ ອັດໄວ້ກ່ອນ. ເອີ ລົມເຢັນແດ່ຢູ່ເທິງ. ໃຊ້ກະແຈຫາມາລັອກເບິ່ງດູ ໄດ້ຢູ່ບໍ່? ບໍ່ໄດ້ໄປຫຼາຍມື້. ທຸກໝໍ້ລາວກໍໄດ້ໜຶ່ງເນາະ. ໃຜຕົ້ມໝີ່ນີ້? ເຮົາ. ຕົ້ມແລ້ວກໍໄປຫາແຊ່ນ້ຳລ້າງໄວ້ ແຕ່ເຮັດອັນນີ້ນີ້ມັນຕິດໝໍ້ເດ້ນີ້. ຄົນເບິ່ງຫຼາຍກວ່າພອນ ຄົນເບິ່ງໄດ້ນາທີກວ່າພອນ. ເຕົາເຈົ້າມາໃສເຕົາມາ? ບໍ່ໄດ້ຊື້ມາ. ບໍ່ ເຕົາເຈົ້າຢູ່ໃສລະ ເຈົ້າຕົ້ມ? ປະໄວ້ດຸ່ມພຸ້ນ. ເຕົາໂຕອີ່ຫຼີຊື້ມາໃຫ້ຫັ້ນ. ລອງເບິ່ງດູໄດ້ຢູ່ບໍ່? ຍັງມັນເຫ່ຍເດີ. ອັນນີ້ເຂົາເອົາມືດຶງກໍອອກດອກ ເບິ່ງກະແຈເພິ່ນກະເນາະ ໃຫຍ່ກະດອກ ພີ່ນ້ອງເອີຍ. ຕຶກບາດດຽວກໍອອກແລ້ວນີ້ຮະ ຍາມັນດີກວ່າບໍ່ໄດ້ໃສ່. ຍັງຄືດີດເດາະດີດດອງຢູ່. ຫຶ ດີໃຈຢູ່ບໍ່? ບໍ່. ຢູ່ໃສ? ຄືແລ່ນຢູ່ຊະ? ຢູ່ໃສເນາະ. ໃນໄດ້ຄືນນີ້ນອນຫຼັບຢູ່ບໍ່? 1 ໂມງກ່ອນ. ຮະ? ຄືນນີ້ 1 ໂມງ. ຄືນນີ້ນອນ 1 ໂມງ. ເຮັດໄປຊັ້ນຄືນນອນ 1 ໂມງ? ອັນນີ້ຕອນໄດ້ໂທລະສັບໃໝ່ຫັ້ນ 4 ໂມງ ເພາະວ່າບໍ່ກ້ານອນ ຢ້ານ. ໃຊ່ ນັ່ງກ່ອນ ນັ່ງກ່ອນ ເອົາ ນັ່ງກ່ອນໜ້ອຍໜຶ່ງພີ່ນ້ອງເອີຍ. ນັ່ງລົງດີໆ ນັ່ງລົງດີໆ. ຢ່າມາພີ້ ຢ່າມາ ຢ່າມາ ນັ່ງດີໆ. ມື້ໄດ້ໂທລະສັບໃໝ່ໆຫາ 4 ໂມງເຊົ້າ. ໂອ້ ສະຫຼຸບ 4 ໂມງເຊົ້າບໍ່ໄດ້ນອນຫາ ຫຼິ້ນໂທລະສັບບໍ່? ຄືວ່າອັນ ບໍ່ໄດ້ຫຼິ້ນ ບໍ່ກ້ານອນ. ເປັນຫຍັງຄືບໍ່ກ້ານອນ? ໂຕເຮົາວ່າມື້ນັ້ນແຫຼະ ໂຕໝູ່ມາກວນຫາ. ແມ່ນຢູ່ບໍ່ ໝູ່ມາກວນ? ບໍ່ແມ່ນດີໃຈໄດ້ໂທລະສັບໃໝ່ນີ້ບໍ່ຈັກ ນອນບໍ່ຫຼັບຕື່ນເຕັ້ນ. ໃຫ້ວ່າບໍ່ແມ່ນແລ້ວ ໝູ່ມາກວນນີ້ ນ້ອງໃບເຕີຍຕົວະໄປຈັກອັນນີ້. ໂອ້ ເຈົ້າຫາ ຮະ? ຄືນນີ້ໄດ້ນອນ 1 ໂມງ. ວ້າ ນອນດຶກແທ້ ນອນດຶກຫຼາຍໄດ໋ເນາະ. ເຫັນວ່າໄດ້ໂທລະສັບໃໝ່ກໍຫຼິ້ນ ກໍຫຼິ້ນໄປນຳເວລາ. ຫຼິ້ນໂທລະສັບນີ້ບໍ່ ນອນດຶກຫະ? ຮະ? ຄືວ່ານອນບໍ່ຫຼັບ? ນອນແບບໃດ ໃຜກໍແຊັດມາ ເຮົາກໍບໍ່ໄດ້ນອນນະ. ເອົາ ຊິນອນແລ້ວມີຄົນແຊັດມາຫາ. ເອົາ ໄດ້ກໍແຊັດມາຢູ່ ເຮົາວ່າ ແຊັດມາກໍຢ່າເຂົາແລ້ວ ເຮົານອນກໍນອນ ໄດ້ຮອດໂມງກໍນອນ. ແຊັດມາກໍຕື່ນເຊົ້າມາຈຶ່ງຕອບ. ຄັນວ່າແນວນັ້ນ ຫ້ວຍ ໝູ່ແຊັດມາ 4 ຊົ່ວໂມງ ເຈົ້າຊິບໍ່ໄດ້ນອນເລີຍບໍ່ຊະ? ບໍ່. ໂອ້ຍ ໃບເຕີຍ ຫຼິ້ນໂທລະສັບກໍ ໃຊ້ໂທລະສັບກໍຕ້ອງໃຊ້ໃຫ້ເປັນໄດ໋ ບໍ່ແມ່ນຊິໄດ້ແລ້ວນະໄດ໋. ໃຊ້ບໍ່ເປັນກໍ ແມ່ນວ່າຫຼິ້ນເບິດຄືນສອດແຈ້ງ ບໍ່ເອົາໄດ໋ແນວນະ. ບໍ່ເຄີຍຈັກເທື່ອ. ຫຼິ້ນກໍຫຼິ້ນເປັນເວລາເວລາ ເວລາເຮົາວ່າງເຮົາຈັ່ງຫຼິ້ນ ຄັນເຮັດຄາວຽກຄາງານກໍບໍ່ຫຼິ້ນ. ໃຜແຊັດມາ ຜູ້ບ່າວບໍ່? ຮະ? ໝູ່ ໝູ່ແຊັດມາຫາ. ເຂົາຊວນໄປຫຼິ້ນ ແຕ່ເຮົາບໍ່ໄປ ເຮົາບໍ່ໄປ ເຂົາກໍແຊັດຢູ່ນັ້ນແຫຼະ ຈົນເຮົາເມື່ອຍ ເພິ່ນເຮັດຈັ່ງນັ້ນ. ມັນຈະເມື່ອຍ? ບໍ່ ຈົນເຂົາອ່ອນຂີ້ຄ້ານແຊັດ ແລ້ວກໍຈັ່ງຢ່າ. ຄືແຊັດຫາມາຜູ້ນີ້ກະເດີ ຊິບອກເດີ ໃຊ້ໂທລະສັບກະ ບໍ່ແມ່ນເຮົາຊິແຊັດໄປມົ້ວຊົ່ວເດີ ແຊັດໄປກະຕ້ອງເບິ່ງໂມງເບິ່ງຍາມນຳ ບໍ່ແມ່ນຊິແຊັດໄປທົ່ວທີບທົ່ວແດນ. ເຈົ້າວ່າເຊື່ອບໍ່ ເຂົາແຊັດແຕ່ຍາມຈຳເປັນ ຄັນບໍ່ຈຳເປັນແລ້ວກໍບໍ່ແຊັດເດີ. ຄືມັນແຊັດຫາອ້າຍກັບອ້າຍນິວກໍ ປາໂທ້ ແຊັດມາບັກຫຼາຍໆ ພີ່ນ້ອງເນາະ. ເຈົ້າເອົາມາມື້ນັ້ນລືມເຄື່ອງປຸງ. ແຊັດໄປ ລືມເຄື່ອງປຸງໃຫ້. ລູກເຜີຫາບໍ່? ມື້ນີ້ບໍ່ໄດ້ເອົາມາຝາກຊ້ຳມື້ນີ້ ອ້າຍບໍ່ໄດ້ໄປພຸ້ນ ອ້າຍບໍ່ໄດ້ໄປຮ້ານ ຮ້ານເພິ່ນຢູ່ໄກພຸ້ນ ມ.109 ພຸ້ນ ອ້າຍເພິ່ນຢູ່ເຮືອນໄປນີ້ນະ ເຮືອນລຸງອາດນີ້ ຫາກໍມາແຕ່ເຮືອນລຸງອາດ. ເປັນໃດ ຍັງບໍ່ມີຂ່າວດີຫຍັງເຂົ້າມາເພີ່ມເຕີມບໍ່? ຮະ? ພີ່ນ້ອງເນາະ ໂອ້ຍ ຮ້ອນອີ່ຫຼີອັນນີ້ ຄືບໍ່ມີພັດລົມອັນນີ້ເນາະ. ຜູ້ນັ້ນບໍ່ໄດ້ຮ້ອນດອກ ຜູ້ນັ້ນຍັງເຊີຍ. ນະ ສະພີ່ນ້ອງເນາະ ໃຫ້ບ່າວນິວເພິ່ນເຂົ້າມາຫຼິ້ນນຳນ້ອງໃບເຕີຍຕໍ່ ບາດນີ້ພີ່ນ້ອງເນາະ. ນ້ອງພາໄຊກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ເນາະ ພີ່ນ້ອງເນາະ ກໍມາຢ້ຽມຢາມນ້ອງໃບເຕີຍຄືເກົ່າມື້ນີ້ກໍໄດ້ ພີ່ນ້ອງເນາະ. ມີແຕ່ຄືອ້າຍບອກຫັ້ນແຫຼະ ຕິດໂທລະສັບກໍຫຼິ້ນເປັນເວລ່ຳເວລາເດີ. ແມ່ນຊິໄດ້ເລີຍເຮີ ໂທລະສັບໃໝ່ນັ້ນນີ້ ເວົ້ານະ. ໄປ ໃຫ້ບ່າວນິວເຂົ້າມາຕໍ່ ບາດນີ້ຈົບຄລິບກ່ອນເດີ. ເອົາ ສະບາຍດີ. ສະບາຍດີ. ໂດຍ ໄປ ພີ່ນ້ອງເອີຍເນາະ. ໂອ້ ຮ້ອນ ຮ້ອນ ຮ້ອນ. ມາເດີບ່າວນິວ ມາເດີ. ເອົາ ພີ່ນ້ອງເອີຍ ຊະ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເນາະ ກະພາມາເບິ່ງນ້ອງໃບເຕີຍຕົວຕຶງ ກະສາວຕຶງແລ້ວດຽວນີ້ເນາະ. ມີແຕ່ລາຍຊ່ວງນີ້ ເວົ້າຫຼາຍໂພດເນາະ. ແຕ່ກີ້ມາແລ້ວບໍ່ໄດ້ເວົ້າເລີຍ ແຕ່ກີ້ມາດຽວນີ້ ຕິແຕ່ບໍ່ເຫັນໜ້າ. ເຮົາຊິບອກວ່າ ເລີ່ມແລ້ວພີ່ນ້ອງເອີຍ ຖ້າເພິ່ນມີໂທລະສັບນີ້ ເພິ່ນກໍເຫັນໂລກພາຍນອກຫຼາຍ ແລ້ວເພິ່ນກໍເລີ່ມຈະປ່ອຍວາງສິ່ງທີ່ເພິ່ນຄິດຕອນຕະກີ້ແຫຼະພີ່ນ້ອງເອີຍເນາະ. ແມ່ນໆຢູ່ ມາບັດນີ້ເພິ່ນກໍປ່ອຍວາງ ກໍເຮຮາມ່ວນຊື່ນ. ບ່າວນິວກໍພະຍາຍາມໃຫ້ເພິ່ນຫົວມ່ວນພີ່ນ້ອງເອີຍເນາະ. ທີ່ວ່າບ່າວນິວແລ່ນຢອກນັ້ນນີ້ກໍ ເພາະຢາກໃຫ້ນ້ອງເພິ່ນໄດ້ຫົວໄດ້ຫຍັງ. ແມ່ນ ພໍໄດ້ຢູ່ດອກເນາະ. ຄັນຢູ່ແຕ່ກັບຕົວເອງ ບໍ່ມີກະຫຍັງກະ ບໍ່ມີຫຍັງເບິ່ງ ກະຄືເວົ້າຫັ້ນແຫຼະ ຢ້ານຄຽດ ແລ້ວກະຈະເປັນໂລກຊຶມເສົ້າ. ອັນນີ້ມີໂທລະສັບກະເຮົາໄດ້ເບິ່ງໂລກພາຍນອກນຳວ່າ ບ້ານເມືອງເປັນຈັ່ງໃດ ນ້ຳຖ້ວມບໍ່ ໄຟໄໝ້ບໍ່ ກະພໍໄດ້ຮູ້ນຳເພິ່ນ ພີ່ນ້ອງເອີຍ. ແລ້ວກໍຫຼິ້ນຫຼາຍກໍບໍ່ດີ. ແມ່ນ ຄັນຫຼິ້ນຈົນອັນນັ້ນເບິດຄືນຊອດແຈ້ງກະ ໂຢ ເລີຍ. ມັນຊິກາຍວ່າບ້າຫາຕິ. ເວົ້າຕົງໆເລີຍພີ່ນ້ອງເນາະ. ມັນຫຼິ້ນຫຼາຍກະເຮົານີ້ແຫຼະເນາະ. ແລະກໍຄອຍບອກຄອຍສອນເອົາ ຄືນ້ອງເພິ່ນກະປົກກະຕິເນາະ. ກັບອີກຢ່າງກະຄົນບໍ່ເຄີຍມີພີ່ນ້ອງເນາະ. ຄືນ້ອງບັດໄຊກະແຕ່ກີ້ກະແນວນີ້ແຫຼະ ຕອນຍັງນ້ອຍກະເຮົາບໍ່ເຄີຍມີເນາະ ໄດ້ໂທລະສັບນີ້ ໂອ້ ແມ່ບອກໃຫ້ນອນແມ້ ນອນແມ້ ຈັກໜ້ອຍ ຈັກໜ້ອຍຢູ່ຫັ້ນແຫຼະ ຈົນແບັດໂທລະສັບດັບ. ແມ່ນແຫຼະ ແຕ່ກີ້ກະ ອັນນີ້ກະຊິຄືກັນຫັ້ນແຫຼະພີ່ນ້ອງເນາະ ກະຄອຍບອກຄອຍສອນເອົາ. ໂດຍ ນ້ອງເພິ່ນກໍຍັງເຮີຂອງໃໝ່ຢູ່ພີ່ນ້ອງເອີຍ. ເອົາ ຂໍຈົບຄລິບກ່ອນບາດນີ້ ມີແຕ່ວ່າ ສະບາຍດີເດີພີ່ນ້ອງເດີ. ໂດຍ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອທາງນ້ອງໃບເຕີຍໃບຕອງເນາະ ກໍຕິດຕໍ່ຫານ້ອງບັດໄຊໄດ້ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ຂໍລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຮັກແພງຄືເກົ່າເນາະພີ່ນ້ອງເນາະ. ດຽວຖ້າຕິດຕາມວ່ານ້ອງບັດໄຊຊິໄປທາງໃດຕໍ່ພີ່ນ້ອງເອີຍ. ມື້ນີ້ກໍຍັງບໍ່ຮູ້ວ່າຊິໄປທາງໃດພີ່ນ້ອງເນາະ ກໍມາຫານ້ອງໃບເຕີຍ ແລ້ວກໍຈັກຊິໄປໃສອີກບັດນີ້ພີ່ນ້ອງເອີຍ. ບໍ່ມີທາງໄປແດ່ພີ່ນ້ອງ ບໍ່ຮູ້ທາງໄປແດ່ ຄັນໄປກໍມັນໄກເນາະບ່າວນິວ. ໂດຍ ຄືໄປເຮືອນສາວພອນກໍ ຫົນທາງຂາດແລ້ວພີ່ນ້ອງເອີຍ ຕອນນີ້ ຂາດແລ້ວ. ແມ່ນ. ໃຜເວົ້າ? ຂ້ອຍແລ້ວເວົ້າ ເມື່ອຍຂ້ອຍມາ ຂ້ອຍລຸຍມາເກືອບຕາຍ. ເຈົ້າກໍເກັ່ງເນາະ ເກືອບວ່າຊິໄດ້ນອນພຸ້ນແຫຼະ. ໂອ້ ລອງເບິ່ງກ່ອນວ່າບໍ່ມີບ່ອນນອນເດ້ພີ່ນ້ອງເອີຍເນາະ. ລອງຊັດໃສ່ລອງເບິ່ງ. ເກືອບບໍ່ລອດປານນີ້ກໍໄດ້ ມື້ນັ້ນກໍໄດ້. ນ້ຳຖ້ວມ ນ້ຳຖ້ວມລົດ. ແມ່ນ. ເຄິ່ງຕິດລົດເນາະ. ເອົາ ລາໄປກ່ອນເດີພີ່ນ້ອງເດີເນາະ ເວົ້າຫຼາຍກໍແຮ່ງຊິຍາວພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີ.